ກອງປະຊຸມໃຫຍ່ໜ່ວຍພັກຮາກຖານຫ້ອງວ່າການນະຄອນຫຼວງວຽງຈັນຄັ້ງທີ 1 ໄດ້ຕີລາຄາການນຳພາ 5 ປີຜ່ານມາ, ເຊິ່ງໄດ້ມີການປັບປຸງກົນໄກໃຫ້ເປັນລະບົບດີຂຶ້ນ, ໄດ້ຄົ້ນຄວ້າບັນຈຸຊັບຊ້ອນພະນັກງານລັດຖະກອນເຂົ້າໃນຕຳແໜ່ງງານ ແລະ ປັບປຸງລະບົບການຈັດຕັ້ງໃຫ້ມີການເຄື່ອນໄຫວຢ່າງສອດຄ່ອງ. ກອງປະຊຸມໃຫຍ່ຄັ້ງທີ 1 ສະມາຊິກພັກໜ່ວຍພັກຮາກຖານຫ້ອງວ່າການນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ມີນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ພູຄຳ ໄຊຍະສອນ ເລຂາໜ່ວຍພັກຮາກຖານຫ້ອງວ່າການນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ພູຄຳ ໄຊຍະສອນ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມລາຍງານການເມືອງທັງສອງພາກ, ຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ວາງທິດທາງໃນຕໍ່ໜ້າ. ເຊິ່ງໜ່ວຍພັກຮາກຖານຫ້ອງວ່າການນະຄອນຫຼວງວຽງຈັນ ເປັນຮາກຖານພັກໜຶ່ງທີ່ຂຶ້ນກັບອົງຄະນະພັກນະຄອນຫຼວງວຽງຈັນໂດຍກົງ, ມີພາລະບົດບາດນຳພາສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນ ໃນຂອບເຂດຄວາມຮັບຜິດຊອບຂອງຕົນ, ນຳພາດ້ານວິຊາສະເພາະໃນການເປັນເສນາທິການ, ເປັນຜູ້ປະສານງານ ແລະ ເປັນຜູ້ບໍລິຫານ, ບໍລິການຮັບໃຊ້ໂດຍກົງໃຫ້ແກ່ຄະນະບໍລິຫານງານພັກ, ອົງການປົກຄອງນະຄອນຫຼວງວຽງຈັນ ໃນການຕິດຕາມຊຸກຍູ້ການຈັດຕັ້ງປະຕິບັດມະຕິກອງປະຊຸມຄະນະບໍລິຫານງານພັກ, ອົງການປົກຄອງນະຄອນຫຼວງວຽງຈັນ, ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ, ວຽກງານການຄຸ້ມຄອງບໍລິຫານພາຍໃນຫ້ອງວ່າການນະຄອນຫຼວງວຽງຈັນ ມີສະມາຊິກພັກທັງໝົດ 51 ສະຫາຍ, ຍິງ 16 ສະຫາຍ. ໃນໄລຍະຜ່ານມາໄດ້ເອົາໃຈໃສ່ນຳພາວຽກງານການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ເສຍສະຫຼະເພື່ອຜົນປະໂຫຍດສ່ວນລວມ, ມີສະຕິເຄົາລົບກົດໝາຍ, ຂໍ້ຫ້າມ ແລະ ລະບຽບການອື່ນໆຂອງພັກລັດ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໄດ້ເອົາໃຈໃສ່ນຳພາຊີ້ນຳ, ຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງຄະນະໜ່ວຍພັກ, ພາລະບົດບາດ ແລະ ການຈັດຕັ້ງເຄື່ອນໄຫວຂອງຫ້ອງວ່າການນະຄອນຫຼວງວຽງຈັນ, ກໍຄືບັນດາຂະແໜງການທີ່ຂຶ້ນກັບ ໃຫ້ມີຄວາມສອດຄ່ອງກັບຈຸດພິເສດ, ຄວາມອາດສາມາດຂອງບຸກຄະລາກອນ ແລະ ປັບປຸງກົນໄກໃຫ້ເປັນລະບົບດີຂຶ້ນ. ໄດ້ຄົ້ນຄວ້າບັນຈຸຊັບຊ້ອນພະນັກງານລັດຖະກອນເຂົ້າໃນຕຳແໜ່ງງານ ແລະ ປັບປຸງລະບົບສາຍໃຍການຈັດຕັ້ງຂອງອົງການຈັດຕັ້ງມະຫາຊົນ ໃຫ້ມີການເຄື່ອນໄຫວຢ່າງສອດຄ່ອງເປັນປົກກະຕິດີຂຶ້ນກວ່າເກົ່າ. ພ້ອມນັ້ນໄດ້ເອົາໃຈໃສ່ນຳພາວຽກງານວິຊາສະເພາະ, ສ້າງສະຫຼຸບແຜນການເຄື່ອນໄຫວວຽກງານ, ແຜນງານ ແລະ ໂຄງການດຳເນີນງານຂອງຄະນະບໍລິຫານງານພັກ, ອົງການປົກຄອງ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ເຈົ້າຄອງ, ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຈັດຕັ້ງປະຕິບັດລະບົບການບໍລິການປະຕູດຽວ ເພື່ອບໍລິການຕ້ອນຮັບ ແລະ ຮັບໃຊ້ປະຊາຊົນ, ພາກລັດ ແລະ ແຂກມາຍື່ນຄຳຮ້ອງ, ຄຳສະເໜີ ແລະ ພົວພັນວຽກງານຕ່າງໆ ໃຫ້ມີຄວາມສອດຄ່ອງ, ສະດວກ, ວ່ອງໄວ, ໂປ່ງໃສ, ພ້ອມທັງມີລະບົບການສຳເນົາ ແລະ ປົກປັກຮັກສາຂໍ້ມູນເອກະສານຕ່າງໆ ເພື່ອບໍ່ໃຫ້ຕົກເຫ່ຍເສຍຫາຍ ແລະ ບໍ່ໃຫ້ເສຍຄວາມລັບ, ທັງສາມາດຊອກໄດ້ງ່າຍ ແລະ ວຽກງານອື່ນໆກໍສຳເລັດຕາມເປົ້າໝາຍທີ່ວາງໄວ້. ໃນກອງປະຊຸມ, ບັນດາສະຫາຍສະມາຊິກພັກໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເລືອກຜູ້ແທນສົມບູນສຳຮອງ ເພື່ອເປັນຕົວແທນເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ.